ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສຶກສາກິລາເປັນປະຈຳທຸກໆວັນອັງຄານ ພາກເຊົ້າເວລາ 9 ໂມງ 15 ແລະ ພາກຄ່ຳເວລາ 21 ໂມງ 30 ນາທີ. ລາຍການທີ່ນຳແຕ່ສິ່ງດີໆ ມີສາລະປະໂຫຍດ, ບໍ່ວ່າຈະເປັນເລື່ອງດີຄົນເດັ່ນ ຫຼືວ່າຈະເປັນປະເດັນທີ່ຫຍໍ້ທໍ້ຢູ່ໃນແວດວົງການສຶກສາ ແລະ ກິລາ ມາຕ້ອນມາຝາກທ່ານຜູ້ຊົມເປັນປະຈຳຢ່າງແນ່ນອນ. ເຈົ້າທ່ານຜູ້ຊົມ ແລະ ວັນອາທິດທີ່ຜ່ານມາກໍເປັນອີກມື້ໜຶ່ງທີ່ສຳຄັນທົ່ວໂລກເລີຍເນາະ, ນັ້ນກໍຄືວັນທີ 1 ມິຖຸນາ ວັນເດັກນ້ອຍສາກົນ ແລະ ກໍຍັງເປັນວັນປູກຕົ້ນໄມ້ແຫ່ງຊາດນຳອີກ. ຈັ່ງໃດຂ້າພະເຈົ້າກໍຂໍຕາງໜ້າໃຫ້ທີມງານລາຍການສຶກສາກິລາ ຂໍອວຍພອນໃຫ້ນ້ອງໆທຸກຄົນຈົ່ງມີສຸຂະພາບແຂງແຮງ, ຂໍໃຫ້ຕັ້ງໃຈຮ່ຳຮຽນ, ເປັນລູກທີ່ດີຂອງພໍ່ແມ່, ເປັນນັກຮຽນທີ່ດີຂອງຄູອາຈານເດີ ເພື່ອຈະໄດ້ເຕີບໃຫຍ່ຂຶ້ນມາເປັນຄົນດີຂອງສັງຄົມນັ້ນເອງ. ເອົາລະທ່ານຜູ້ຊົມ, ຕອນນີ້ເຂົ້າມາສູ່ໄລຍະທຳອິດຂອງເຮົາກັນເລີຍເນາະ, ນັ້ນກໍຄືໄລຍະຂ່າວ, ຊຶ່ງໃນອາທິດນີ້ຈະມີຂ່າວໆການເຄື່ອນໄຫວອັນໃດທີ່ໜ້າສົນໃຈແດ່ນັ້ນ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ ຝຶກອົບຮົມໃຫ້ລັດຖະກອນໃໝ່ປະຈຳສົກປີ 2013 ຫາ 2014 ໃນລະຫວ່າງວັນທີ 29 ຫາ 30 ພຶດສະພາຜ່ານມາ ທີ່ເຮືອນພັກແຄມງຶ່ມ ທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ. ກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຝຶກອົບຮົມໃຫ້ລັດຖະກອນໃໝ່ປະຈຳສົກປີ 2013 ຫາ 2014 ເພື່ອເປັນການສຶກສາ ແລະ ເສີມຂະຫຍາຍມູນເຊື້ອອະພິລັກອາດຫານທີ່ບໍ່ຍອມຈຳນົນ ແລະ ການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ຮຸ່ນສືບທອດ ເພື່ອໃຫ້ຮູ້ໝູນໃຊ້ເຂົ້າໃນວຽກງານຕົວຈິງ, ມີຈັນຍາບັນ, ມີຄວາມໜັກແໜ້ນ, ຮູ້ນະໂຍບາຍ, ຍຸດທະສາດ ແລະ ນິຕິກຳຕ່າງໆຂອງກະຊວງ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ຈັນສະໝຸດ ແກ້ວສຸດທາ ຮັກສາການຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ມີບັນດາຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະນັກງານວິຊາການ ແລະ ລັດຖະກອນໃໝ່ 80 ກວ່າຄົນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ແສງເດືອນ ຫຼ້າຈັນທະບູນ ໄດ້ກ່າວວ່າ, ສຳລັບກອງປະຊຸມໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຫຼາຍຕໍ່ກັບວຽກງານການຈັດຕັ້ງ ແລະ ພະນັກງານ, ກໍຄືວຽກງານຝຶກອົບຮົມໃຫ້ລັດຖະກອນໃໝ່ໃນຂະແໜງການສຶກສາ ແລະ ກິລາ. ເພາະຄຳວ່າລັດຖະກອນ ແມ່ນຄົນທີ່ຖືກບັນຈຸ ແລະ ໄດ້ຮັບການແຕ່ງຕັ້ງໃຫ້ເຮັດວຽກປະຈຳຢູ່ໃນບັນດາອົງການຈັດຕັ້ງຂອງລັດ, ໄດ້ຮັບເງິນເດືອນ, ເງິນອຸດໜູນຈາກງົບປະມານແຫ່ງລັດ, ມີພາລະກິດຮັບໃຊ້ຊາດ, ຮັບໃຊ້ປະຊາຊົນ, ໂດຍແມ່ນອົງການຈັດຕັ້ງຂອງລັດຂັ້ນຕ່າງໆ ມີໜ້າທີ່ຄຸ້ມຄອງ, ນຳໃຊ້ຕາມຂອບເຂດສິດຂອງຕົນ. ສະນັ້ນ, ໃນເມື່ອທຸກຄົນທີ່ໄດ້ເຂົ້າມາສັງກັດເປັນລັດຖະກອນແລ້ວ, ໃຫ້ພ້ອມກັນສຸມຈິດສຸມໃຈ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນຢ່າງເລິກເຊິ່ງ ແລະ ນຳໃຊ້ຄວາມຮູ້ຄວາມສາມາດຂອງຕົນເຂົ້າມາໝູນໃຊ້ໃນວຽກງານຕົວຈິງທີ່ຕົນຮັບຜິດຊອບ ແລະ ຈົ່ງພ້ອມກັນຊອກຮູ້ຮ່ຳຮຽນ ເພື່ອພັດທະນາຕົນເອງໃຫ້ກ້າວໜ້າຂຶ້ນໄປເລື້ອຍໆ. ສຳລັບການຝຶກອົບຮົມທີ່ດຳເນີນມາເປັນເວລາ 2 ວັນ, ເຊິ່ງຜູ້ເຂົ້າຮ່ວມຝຶກອົບຮົມໄດ້ຮຽນຮູ້ກ່ຽວກັບດຳລັດ, ມະຕິ, ລະບຽບການຕ່າງໆ, ການຮ່າງເອກະສານທາງລັດຖະການ, ມາລະຍາດທາງສັງຄົມ, ການເວົ້າຈາ, ການນຸ່ງຖື, ການປະຕິບັດລະບຽບວິໄນ ແລະ ຄວາມສາມັກຄີເອື້ອເຟື້ອເຜື່ອແຜ່, ຮູ້ເສຍສະຫຼະເຊິ່ງກັນແລະກັນ ເຫຼົ່ານີ້ເປັນຕົ້ນ. ເຜີຍແຜ່ແຜນຍຸດທະສາດສົ່ງເສີມຄວາມກ້າວໜ້າຂອງແມ່ຍິງເຂົ້າໃນຂະແໜງການສຶກສາ ແລະ ກິລາ. ໃນລະຫວ່າງວັນທີ 28 ຫາ 29 ພຶດສະພາຜ່ານມາ, ທີ່ເຮືອນພັກແຄມງຶ່ມ ທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ, ຫ້ອງການກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມເຜີຍແຜ່ຍຸດທະສາດເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງໃນຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 2 ແຕ່ນີ້ເຖິງປີ 2015 ແລະ ປຶກສາຫາລືໃນການຮ່າງແຜນຍຸດທະສາດ 5 ປີ ຄັ້ງທີ 3 2016 ຫາ 2020 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ລີຕູ ບົວເປົາ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ກະຊວງສຶກສາທິການ ແລະ ກິລາ, ທ່ານນາງ ຂັນທະລີ ສີລິພົງພັນ ຫົວໜ້າກົມກວດກາ, ທັງເປັນຮອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ກະຊວງສຶກສາທິການ ແລະ ກິລາ, ມີບັນດາຫົວໜ້າກົມ, ຮອງກົມ, ສູນ, ສະຖາບັນ ແລະ ຕາງໜ້າຈາກກະຊວງອ້ອມຂ້າງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບແຜນຍຸດທະສາດຄວາມກ້າວໜ້າຂອງແມ່ຍິງ ໃນຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 2 ແລະ ຄົ້ນຄວ້າຮ່າງວາງແຜນປະຕິບັດວຽກງານປະຈຳປີ 2014 ຫາ 2015 ແລະ 2015 ຫາ 2016 ຂອງແຕ່ລະຂະແໜງການສຶກສາ ແລະ ກິລາ, ພ້ອມປຶກສາຫາລືຄົ້ນຄວ້າຮ່າງແຜນຍຸດທະສາດ, ຄົ້ນຄວ້າສະພາບບັນຫາການສຶກສາຂອງເດັກຍິງ ແລະ ແມ່ຍິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຄົ້ນຄວ້າສະພາບການສະໜອງການສຶກສາ ແລະ ກິລາໃຫ້ແກ່ເດັກຍິງ ແລະ ແມ່ຍິງໃນປັດຈຸບັນ ຕາມສາມແຜນງານຫຼັກຂອງກະຊວງຄື ແຜນງານຂະຫຍາຍໂອກາດເຂົ້າຮຽນ, ແຜນງານປັບປຸງຄຸນນະພາບ ແລະ ຄວາມສອດຄ່ອງ, ແຜນງານບໍລິຫານ ແລະ ຄຸ້ມຄອງການສຶກສາ ເຫຼົ່ານີ້ເປັນຕົ້ນ. ໜ່ວຍຊາວໜຸ່ມຮາກຖານວິທະຍາໄລສິລະປະສຶກສາ ຫາທຶນຊ່ວຍເຫຼືອນັກສຶກສາຜູ້ຂາດເຂີນດ້ານທຶນຮອນ ແລະ ອຸປະກອນການສຶກສາຢູ່ພາຍໃນວິທະຍາໄລ. ໃນລະຫວ່າງວັນທີ 27 ພຶດສະພາ ຫາທີ 2 ມິຖຸນາຜ່ານມາ, ໜ່ວຍຊາວໜຸ່ມຮາກຖານໂຮງຮຽນວິທະຍາໄລສິລະປະສຶກສາ ໄດ້ຈັດພິທີເປີດວາງສະແດງຮູບແຕ້ມຂອງຄູອາຈານ ແລະ ນັກສຶກສາ ພາຍໃຕ້ຫົວຂໍ້ ສິລະປະ, ວັດທະນະທຳ, ວິຖີຊີວິດ ແລະ ຈິນຕະນາການ ເພື່ອຫາທຶນຊ່ວຍເຫຼືອນັກສຶກສາຜູ້ຂາດເຂີນທາງດ້ານທຶນຮອນ ແລະ ອຸປະກອນການສຶກສາ ຢູ່ໃນວິທະຍາໄລດັ່ງກ່າວ. ນອກນັ້ນຍັງເປັນການແລກປ່ຽນບົດຮຽນ, ປະສົບການດ້ານວິຊາສະເພາະສິລະປະໃນການແຕ້ມຮູບ, ຕິດພັນກັບການຮຽນການສອນໃນຫຼັກສູດ ໃຫ້ມີການພັດທະນາດີຂຶ້ນກວ່າເກົ່າ. ນອກຈາກນັ້ນຍັງເປັນການສ້າງຂະບວນການຄຳນັບຮັບຕ້ອນວັນເດັກນ້ອຍສາກົນ ກໍຄືວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2014 ຄົບຮອບ 64 ປີທີ່ຈະມາເຖິງນີ້. ໃຫ້ກຽດເຂົ້າຮ່ວມຂອງທ່ານ ບົວລານ ສິລິປັນຍາ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ວິລະວັນ ບຸນສຸກໄທ ຜູ້ອຳນວຍການໂຮງຮຽນວິທະຍາໄລສິລະປະສຶກສາ, ມີບັນດາຫົວໜ້າກົມ, ຮອງກົມ, ສູນ, ສະຖາບັນ ພ້ອມດ້ວຍພະນັກງານວິຊາການ, ນ້ອງໆນັກຮຽນ, ນັກສຶກສາພາຍໃນໂຮງຮຽນດັ່ງກ່າວ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ສຳລັບຜົນງານແຕ້ມຮູບຂອງຄູອາຈານທີ່ສົ່ງເຂົ້າມາວາງສະແດງມີທັງໝົດ 87 ແຜ່ນ, ໃນນັ້ນມີຮູບແຕ້ມດ້ວຍສີນ້ຳມັນ 21 ແຜ່ນ, ສີອາຄຣິລິກ 21 ແຜ່ນ, ສີນ້ຳ 12 ແຜ່ນ, ສີສໍດຳສອງແຜ່ນ ແລະ ພາບພິມ 31 ແຜ່ນ. ສ່ວນຜົນງານແຕ້ມຂອງນັກສຶກສາທີ່ສົ່ງເຂົ້າມາວາງສະແດງມີທັງໝົດ 43 ແຜ່ນ, ປະກອບມີຮູບແຕ້ມດ້ວຍສີນ້ຳມັນສອງແຜ່ນ, ສີອາຄຣິລິກ 12 ແຜ່ນ, ສີນ້ຳເຈັດແຜ່ນ, ສີສໍດຳ 13 ແຜ່ນ ແລະ ພາບພິມເຈັດແຜ່ນ, ລວມ 130 ແຜ່ນ. ສ່ວນການວາງສະແດງຮູບພາບໃນຄັ້ງນີ້ ແມ່ນສາມາດຫາເງິນໄດ້ເຖິງ 15 ລ້ານກວ່າກີບ. ມະຫາວິທະຍາໄລແຫ່ງຊາດ ຕ້ອນຮັບຄະນະຜູ້ແທນສະຖາບັນຂົງຈື້ ແຫ່ງສາທາລະນະລັດປະຊາຊົນຈີນ ໃນວັນທີ 27 ພຶດສະພາຜ່ານມາ ທີ່ມະຫາວິທະຍາໄລແຫ່ງຊາດ, ເຊິ່ງນຳພາໂດຍທ່ານ ນາງ ສຸລິນ ປະທານສະຖາບັນຂົງຈື້, ລັດຖະມົນຕີຊ່ວຍວ່າການກະຊວງສຶກສາ, ທັງເປັນທີ່ປຶກສາລັດຖະບານສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ມາຢ້ຽມຢາມມະຫາວິທະຍາໄລແຫ່ງຊາດ ໂດຍໃຫ້ກຽດຕ້ອນຮັບຂອງທ່ານ ສາດສະດາຈານ ດຣ. ສຸກົງແສງ ໄຊຍະເລີດ ອະທິການບໍດີມະຫາວິທະຍາໄລແຫ່ງຊາດ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາຈາກສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ເຂົ້າຮ່ວມຢ່າງອົບອຸ່ນ. ການຢ້ຽມຢາມພົບປະຄັ້ງນີ້ ຈຸດປະສົງກໍເພື່ອເສີມສ້າງສາຍພົວພັນການຮ່ວມມືຂອງສອງຝ່າຍ ທາງດ້ານການພັດທະນາການສຶກສາ ກໍຄືການພັດທະນາສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ, ໂດຍສະເພາະແມ່ນທາງດ້ານພື້ນຖານໂຄງລ່າງ, ອາຄານສະຖານທີ່, ຫຼັກສູດການຮຽນການສອນ ສຳລັບລະດັບປະລິນຍາໂທ ເຫຼົ່ານີ້ເປັນຕົ້ນ. ໃນໂອກາດດັ່ງກ່າວ, ທ່ານນາງ ສຸລິນ ຍັງໄດ້ກ່າວສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ການຊີ້ນຳນຳພາຂອງທ່ານ ສາດສະດາຈານ ດຣ. ສຸກົງແສງ ໄຊຍະເລີດ ແລະ ຄວາມເອົາໃຈໃສ່ຂອງພະນັກງານຄູອາຈານໃນສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ, ເຊິ່ງເຮັດໃຫ້ການກໍ່ສ້າງສະຖາບັນຂົງຈື້ຕະຫຼອດໄລຍະ 4 ປີຜ່ານມາ ໄດ້ຮັບໝາກຜົນອັນໃຫຍ່ຫຼວງ. ໂດຍມັນໄດ້ສະແດງອອກຄື ໄດ້ມີນັກສຶກສາມາລົງທະບຽນຮຽນພາສາຈີນຫຼາຍກວ່າ 4,000 ຄົນ, ໄດ້ມີການຈັດກິດຈະກຳຕ່າງໆຫຼາຍກວ່າ 30 ຄັ້ງ, ໄດ້ມອບທຶນການສຶກສາຈຳນວນເຈັດທຶນໃຫ້ແກ່ນັກສຶກສາພາຍໃນສະຖາບັນ ເພື່ອໄປສຶກສາຕໍ່ທີ່ສາທາລະນະລັດປະຊາຊົນຈີນ ແລະ ແຫ່ງອື່ນໆອີກ. ການນຳ ແລະ ພະນັກງານວິຊາການກະຊວງສຶກສາທິການ ແລະ ກິລາ ໄດ້ຮັບການສັກຢາປ້ອງກັນໄຂ້ຫວັດຕາມລະດູການ. ເມື່ອວັນທີ 23 ພຶດສະພາຜ່ານມາ, ທີມງານແພດຈາກກະຊວງສາທາລະນະສຸກ ໄດ້ລົງມາສັກຢາກັນໄຂ້ຫວັດຕາມລະດູການປະຈຳປີ 2014 ທີ່ຫ້ອງຮັບແຂກກະຊວງສຶກສາທິການ ແລະ ກິລາ ເພື່ອເປັນການປົກປ້ອງຕ້ານໄຂ້ຫວັດຕາມລະດູການ ບໍ່ໃຫ້ເກີດຂຶ້ນຕໍ່ກັບຕົວບຸກຄົນ, ເຊິ່ງມີການນຳ ແລະ ພະນັກງານ ພ້ອມດ້ວຍວິຊາການພາຍໃນກະຊວງດັ່ງກ່າວ ຕື່ນຕົວໃຫ້ຄວາມຮ່ວມໄມ້ຮ່ວມມືມາສັກຢາປ້ອງກັນໄຂ້ຫວັດຕາມລະດູການ 400 ກວ່າຄົນ. ໃນໂອກາດດັ່ງກ່າວ, ທ່ານໝໍ ຊີລໍ ຫົວໜ້າຂະແໜງແມ່ ແລະ ເດັກ ຮັບຜິດຊອບວຽກງານລວມໂຮງໝໍມະໂຫສົດ ໄດ້ກ່າວເຖິງເປົ້າໝາຍ ແລະ ຈຸດປະສົງໃນການລົງມາສັກຢາຄັ້ງນີ້ວ່າ ລະຈຸດປະສົງໃນມື້ນີ້ທີ່ພວກເຮົາໄດ້ລົງມາສັກຢານີ້ ກະເພື່ອອີງໃສ່ການຊີ້ນຳຂອງທາງກະຊວງສາທາລະນະສຸກເນາະ, ເພາະວ່າຢາໂຕນີ້ແມ່ນຢາປ້ອງກັນໄຂ້ຫວັດຕາມ າມລະດູການ. ສະນັ້ນໃນໄຂ້ຫວັດຕາມລະດູການນີ້ຈະເປັນພະຍາດໜຶ່ງທີ່ວ່າກະຊວງສາທາເຮົາໄດ້ເຝົ້າລະວັງເນາະ. ສະນັ້ນຈຸດປະສົງຂອງພວກເຮົາແມ່ນເພື່ອມາປ້ອງກັນ ເພື່ອມາສັກຢາປ້ອງກັນໄຂ້ຫວັດຕາມລະດູການເນາະ. ເຈົ້າ. ສະຫະພັນກຳມະບານ ມສ ວຽງຈັນ ຕີລາຄາຄືນການເຄື່ອນໄຫວວຽກງານໃນໄລຍະຜ່ານມາ. ເມື່ອວັນທີ 23 ພຶດສະພາຜ່ານມາ ທີ່ໂຮງຮຽນ ມສ ວຽງຈັນ ນະຄອນຫຼວງວຽງຈັນ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງສະຫະພັນກຳມະບານໂຮງຮຽນ ມສ ວຽງຈັນ ເພື່ອເປັນການຕີລາຄາຄືນການເຄື່ອນໄຫວວຽກງານໃນໄລຍະຜ່ານມາ, ພ້ອມວາງທິດທາງແຜນການໃນຕໍ່ໜ້າ 2014 ຫາ 2019 ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳພັນ ຄຳມະນີໄຊ ຄະນະບໍລິຫານງານສູນກາງພັກກຳມະບານລາວ, ທັງເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ສະຫາຍ ຄຳໄຕ ໄຊມະນະ ເລຂາຄະນະພັກຮາກຖານ, ຜູ້ອຳນວຍການໂຮງຮຽນ ມສ ວຽງຈັນ, ສະຫາຍ ໝັ້ນ ມະໂນທອງ ໄຊຍະພູມິນ ຄະນະບໍລິຫານງານສະຫະພັນກຳມະບານນະຄອນຫຼວງວຽງຈັນ, ປະທານສະຫະພັນກຳມະບານໂຮງຮຽນ ມສ ວຽງຈັນ ພ້ອມດ້ວຍພະນັກງານວິຊາການ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ໝັ້ນ ມະໂນທອງ ໄຊຍະພູມິນ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານ 5 ປີຜ່ານມາວ່າ, ໃນໄລຍະຜ່ານມາ, ສະຫະພັນກຳມະບານໂຮງຮຽນ ມສ ວຽງຈັນ ສາມາດເຊື່ອມຊຶມ ແລະ ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ ເພື່ອຫັນເປັນແຜນການ, ໂຄງການ ແລະ ກິດຈະກຳຂອງກຳມະບານ ເພື່ອຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ປະສານສົມທົບກັບອົງການຈັດຕັ້ງແມ່ຍິງ, ຊາວໜຸ່ມ, ຍາດແຍ່ງເອົາການຊີ້ນຳ ແລະ ຊ່ວຍເຫຼືອຈາກຄະນະພັກ, ຄະນະອຳນວຍການໂຮງຮຽນ ເພື່ອຈັດຕັ້ງ ແລະ ນຳພາສະຫະພັນກຳມະບານ ໃຫ້ມີຄວາມເຂັ້ມແຂງ ແລະ ກ້າວໜ້າ, ເຊີດຊູບົດບາດຄວາມສາມາດຂອງອົງການຈັດຕັ້ງກຳມະບານຕາມພາລະບົດບາດທີ່ໄດ້ກຳນົດໄວ້, ເຂົ້າຮ່ວມຕິດຕາມ, ກວດກາຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມເປັນປົກກະຕິ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະຍົກສູງຄວາມສາມາດໃນການຈັດຕັ້ງນຳພາ, ເຕົ້າໂຮມມະຫາຊົນເຂົ້າໃນການຈັດຕັ້ງກຳມະບານ ເພື່ອສຶກສາອົບຮົມ, ປຸກລະດົມເຂົ້າຮ່ວມຂະບວນການປົກປັກຮັກສາ ແລະ ພັດທະນາເສດຖະກິດສັງຄົມໃຫ້ເຂັ້ມແຂງ, ເພີ່ມທະວີຄວາມຮັບຜິດຊອບໃນການຈັດຕັ້ງກຳມະບານ ແລະ ຍົກສູງຄຸນນະພາບໃນການສຶກສາອົບຮົມ ແລະ ກໍ່ສ້າງສະມາຊິກກຳມະບານໃຫ້ເປັນພົນລະເມືອງດີ, ມີລະບຽບວິໄນໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ຕັ້ງໜ້າສຶກສາອົບຮົມການເມືອງແນວຄິດໃຫ້ຖັນແຖວຄູອາຈານ ແລະ ສະມາຊິກກຳມະບານພາຍໃນໂຮງຮຽນ ໃຫ້ມີສະຕິຕື່ນຕົວທາງດ້ານກົດໝາຍ, ສ້າງໃຫ້ເຂົາເຈົ້າກາຍເປັນບຸກຄົນດີເດັ່ນ, ເອົາໃຈໃສ່ປັບປຸງ ແລະ ຂະຫຍາຍການຈັດຕັ້ງກຳມະບານໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບຄຽງຄູ່ກັນໄປ. ກຸ່ມການສຶກສາແສງສະຫວັນ ຈັດກິດຈະກຳຢ່າງຍິ່ງໃຫຍ່ ສະເຫຼີມສະຫຼອງວັນເດັກນ້ອຍສາກົນ ໃນວັນທີ 29 ພຶດສະພາຜ່ານມາ ທີ່ໂຮງຮຽນນານາຊາດອອສເຕຣເລຍ ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກຸ່ມການສຶກສາແສງສະຫວັນ ໄດ້ຈັດກິດຈະກຳສະແດງສິລະປະ ແລະ ຄວາມສາມາດຂອງນ້ອງນັກຮຽນທີ່ມາຈາກໂຮງຮຽນຕ່າງໆ ຢ່າງຟົດຟື້ນ ເພື່ອສ້າງຂະບວນການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ 1 ມິຖຸນາ 2014 ພາຍໃຕ້ການເປັນປະທານຂອງທ່ານ ດຣ. ຄຳແສນ ສີສະວົງ ປະທານກຸ່ມການສຶກສາແສງສະຫວັນ. ໃຫ້ກຽດເຂົ້າຮ່ວມມີທ່ານ ຄຳສະຫວັນ ໂຄດໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ນອກນັ້ນຍັງມີຜູ້ອຳນວຍການໂຮງຮຽນຈາກຫ້າພາກສ່ວນ ທີ່ຂຶ້ນກັບກຸ່ມການສຶກສາແສງສະຫວັນ ພ້ອມດ້ວຍພະນັກງານຄູອາຈານ, ບັນດາພໍ່ແມ່ຜູ້ປົກຄອງ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດດັ່ງກ່າວ, ທ່ານ ດຣ. ຄຳແສນ ສີສະວົງ ປະທານກຸ່ມການສຶກສາແສງສະຫວັນ ໄດ້ກ່າວໃຫ້ຮູ້ເຖິງຈຸດປະສົງຂອງງານວ່າ: ອີງໃສ່ແນວທາງນະໂຍບາຍຂອງພັກ ແລະ ລັດຖະບານ ແລະ ເພື່ອປະຕິບັດຕາມທິດທາງການພັດທະນາການສຶກສາຂອງກະຊວງສຶກສາໄດ້ວາງອອກນັ້ນເນາະ. ອັນນັ້ນແລ້ວແສງສະຫວັນກໍໄດ້ຈັດງານມື້ນີ້ນີ້ ກໍເພື່ອໃຫ້ນັກຮຽນນັກສຶກສາໄດ້ມາສະແດງກິດຈະກຳສິລະປະກິລາ. ອັນນັ້ນແລ້ວຜ່ານມານີ້ພວກເຮົາກໍໄດ້ມີການສ້າງກິດຈະກຳທາງດ້ານແຂ່ງຂັນເຕະບານ ແລະ ບານສົ່ງ ບານບ່ວງ ແລະ ມາມື້ນີ້ນີ້ພວກເຮົາມີການສະແດງສິລະປະຂອງທຸກໆໂຮງຮຽນຂອງພວກເຮົາຢູ່ໃນຫ້າຫົກໂຮງຮຽນຂອງພວກເຮົານີ້ເນາະ. ສຳລັບນັກຮຽນທີ່ມາຮ່ວມກິດຈະກຳ ແມ່ນນັບແຕ່ຊັ້ນອະນຸບານ, ປະຖົມ ຈົນຮອດຊັ້ນມັດທະຍົມຕອນປາຍ ຈາກຫ້າໂຮງຮຽນທີ່ນອນໃນກຸ່ມການສຶກສາແສງສະຫວັນ ມີຄື ແສງສະຫວັນ 1 ຕັ້ງຢູ່ບ້ານສີສະຫວາດ ເມືອງຈັນທະບູລີ, ແສງສະຫວັນ 2 ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ, ແສງສະຫວັນ 3 ຕັ້ງຢູ່ບ້ານສຳເກດ ເມືອງສີໂຄດຕະບອງ, ແສງສະຫວັນ 4 ຕັ້ງຢູ່ບ້ານໂຄກສະອາດ ແລະ ໂຮງຮຽນນານາຊາດອອສເຕຣເລຍ ຕັ້ງຢູ່ບ້ານໜອງດ້ວງ ເມືອງສີໂຄດຕະບອງ. ໂມສອນລ້ານຊ້າງອິນທຣາ FC ປັບປຸງທີມຍົກໃຫຍ່ ໂດຍໄດ້ນັກເຕະຕ່າງຊາດມາເສີມທີມອີກສາມຄົນ ເພື່ອສ້າງຜົນງານໃຫ້ໄດ້ດີໃນຮອບຂາກັບເຕະບານລາວພຣີເມຍລີກ 2014 ຫຼັງຈາກໃນຮອບຂາໄປຜົນງານບໍ່ຄ່ອຍດີ ຢູ່ໃນອັນດັບ 5 ຂອງຕາຕະລາງ. ເມື່ອທ້າຍອາທິດທີ່ຜ່ານມາ, ທ່ານ ພັນທະຈິດ ອິນທິລາດ ປະທານສະໂມສອນລ້ານຊ້າງອິນທຣາ ໄດ້ໃຫ້ສຳພາດເຖິງການປັບປຸງທີມວ່າ: ເຮົາມີເວລາຢູ່ປະມານ 3-4 ອາທິດໃນການກຽມຕົວທີມໃນຮອບສອງ ຮອບຂາກັບ ກໍໄດ້ມີການເພີ່ມນັກກິລາເນາະ ກໍປ່ຽນຕົວນັກກິລາ ເພາະວ່າໄດ້ເອົາຈຳນວນໜຶ່ງກໍຄັດອອກ ຈຳນວນໜຶ່ງກໍໄດ້ເອົາເຂົ້າເພີ່ມ ໂດຍສະເພາະນັກກິລາຈາກຕ່າງປະເທດ ເຊິ່ງພວກເຮົາໄດ້ເອົາເຂົ້າເພີ່ມມີສາມຄົນຈາກສະເປນເນາະ ແລ້ວກະໜຶ່ງຄົນຈາກຍີ່ປຸ່ນ ເຊິ່ງແຕ່ເກົ່າກະມີແລ້ວ ລວມກັນເປັນທັງໝົດກະແປດຄົນຈາກຕ່າງປະເທດ ເຊິ່ງລວມມີຍີ່ປຸ່ນສອງຄົນ, ບຣາຊິວໜຶ່ງຄົນ, ສະເປນສາມ ແລ້ວກະໄລເບເຣຍສອງ. ນອກນັ້ນກະແມ່ນນັກກິລາລາວ ນັກກິລາລວມທັງໝົດແມ່ນ 25 ຄົນ. ສຳລັບເປົ້າໝາຍຂອງລ້ານຊ້າງອິນທຣາໃນການເຂົ້າຮ່ວມແຂ່ງຂັນເຕະບານລາວພຣີເມຍລີກລະດູການນີ້ ແມ່ນບໍ່ໄດ້ຫວັງຈະຄອງແຊ້ມ ແຕ່ຕ້ອງການສ້າງສີສັນໃຫ້ກັບວົງການເຕະບານລາວໃຫ້ກ້າວສູ່ອາຊີບ. ແນວໃດກໍຕາມ, ໃນວັນທີ 7 ມິຖຸນາ ສະໂມສອນລ້ານຊ້າງອິນທຣາ FC ຈະເປີດບ້ານຕ້ອນຮັບການມາຢາມຂອງສະໂມສອນ SHB ຈຳປາສັກ ແຊ້ມເກົ່າ, ຂະນະທີ່ປະທານສະໂມສອນກໍຫວັງວ່າລູກທີມຈະສາມາດແບ່ງຄະແນນກັບທີມແຊ້ມເກົ່າໄດ້. ໂຮງຮຽນພອນສະຫວັນກິລາກາຍະກຳຕັ້ງເປົ້າຫ້າຫຼຽນຄຳໃນການແຂ່ງຂັນເທຄວັນໂດ ຊິງຂັນປະທານສະຫະພັນເທຄວັນໂດແຫ່ງຊາດ ເພື່ອເປັນການທົດສອບຄວາມສາມາດຂອງນັກກິລາ ຫຼັງຈາກໄດ້ສຶກສາ ແລະ ຝຶກແອບມາເປັນເວລາ 10 ເດືອນ ເພື່ອເປັນມາດຕະຖານວັດແທກໃຫ້ແກ່ນັກກິລາລຸ້ນຕໍ່ໄປ, ໂດຍຈະສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ຄົນ ລົງຊິງໄຊ 15 ລາຍການ. ເມື່ອອາທິດທີ່ຜ່ານມາ, ອາຈານ ກໍລະກົດ ສີເມືອງຊອງ ຮອງຜູ້ອຳນວຍການໂຮງຮຽນພອນສະຫວັນກິລາກາຍະກຳ ຜູ້ຮັບຜິດຊອບກິລາເທຄວັນໂດ ໄດ້ໃຫ້ສຳພາດເຖິງການກະກຽມກິລາກ່ອນເຂົ້າຮ່ວມແຂ່ງຂັນລາຍການເທຄວັນໂດ ຊິງຂັນປະທານສະຫະພັນແຫ່ງຊາດວ່າ: ແລະ ສະນັ້ນ ຂ້າພະເຈົ້າກໍໄດ້ຮ່ວມກັນກັບທີມຄູອາຈານຢູ່ໃນຂອງໂຮງຮຽນພອນສະຫວັນກິລານີ້ເນາະ ກະກຽມ ແລະ ຈະມີນັກກິລາສ່ວນໜຶ່ງທີ່ເປັນນັກກິລາຂອງຕ່າງແຂວງເນາະ ທີ່ເຂົ້າມາຝຶກ ຮ່ຳຮຽນຢູ່ໃນໂຮງຮຽນພອນສະຫວັນກິລານີ້, ເຮົາກະໃຫ້ໂອກາດກັບໄປຫຼິ້ນໃຫ້ກັບຕ່າງແຂວງ ຫຼືວ່າທີມຕົ້ນສັງກັດຂອງຕົວເອງໄດ້ຄືນເນາະ, ແລ້ວເຮົາກະບໍ່ໄດ້ຈຳກັດວ່າຕ້ອງມາຫຼິ້ນໃຫ້ກັບນັກຮຽນເຮົາ. ສະນັ້ນແລ້ວ ເຮົາກະມີການກຽມລຸ້ນໄປຮ່ວມແຂ່ງຂັນທັງຍິງ ແລະ ຊາຍ ກະລວມທັງໝົດກະປະມານຢູ່ 11 ລຸ້ນ ແລະກະ 11 ລຸ້ນ 15 ລາຍການ. ໃນປີນີ້ເນາະ ໃນໂຮງຮຽນພອນສະຫວັນກິລາຂອງເຮົາໃນເທຄວັນໂດນີ້ກະມີນັກກິລາທີມຊາດຍິງຄົນໜຶ່ງເນາະ ທີ່ເຂົ້າຮ່ວມແຂ່ງຂັນເປັນຕົວແທນທີມຊາດໃນຊີເກມພະມ້າທີ່ຜ່ານມານີ້ ຄືນາງ ວັນນິດາ ວິລະວົງເນາະ ໃນລຸ້ນ 45 ກິໂລຍິງເນາະ ກະໄດ້ສຶກສາຮ່ຳຮຽນໃນໂຮງຮຽນຂອງເຮົານີ້ເນາະ. ການແຂ່ງຂັນເທຄວັນໂດ ຊິງຂັນປະທານສະຫະພັນເທຄວັນໂດແຫ່ງຊາດ ຈະຈັດຂຶ້ນໃນລະຫວ່າງວັນທີ 7 ຫາທີ 8 ມິຖຸນາ ຢູ່ທີ່ສະໜາມກິລາໃນຮົ່ມບູຢອງ ດົງໂດກ ນະຄອນຫຼວງວຽງຈັນ ເພື່ອເປັນການສະເຫຼີມສະຫຼອງວັນເດັກສາກົນ ແລະ ເປັນວັນປູກຕົ້ນໄມ້ແຫ່ງຊາດ, ໂດຍຈະທຳການແຂ່ງຂັນລຸ້ນເຍົາວະຊົນທັງປະເພດປຸມເຊ ແລະ ປະເພດຕໍ່ສູ້. ຂະນະທີ່ລາຍການນີ້ຈະມີນັກກິລາພາຍໃນປະເທດ ແລະ ປະເທດເພື່ອນບ້ານຄືລາຊະອານາຈັກໄທເຂົ້າຮ່ວມແຂ່ງຂັນນຳອີກດ້ວຍ. ບໍລິສັດ ອິນທຣາ ຄໍໂປເຣຊັນ ເອົາຊະນະຫ້ອງວ່າການລັດຖະບານ 5 ປະຕູຕໍ່ 3 ເຕະບານຕ້ອນຮັບວັນເດັກສາກົນ ເມື່ອຕອນແລງຂອງວັນທີ 28 ພຶດສະພາຜ່ານມາ ທີ່ສະໜາມກິລາເຈົ້າອະນຸວົງ ນະຄອນຫຼວງວຽງຈັນ ໄດ້ມີການແຂ່ງຂັນເຕະບານມິດຕະພາບ ເພື່ອສ້າງຄວາມສາມັກຄີຮັກແພງລະຫວ່າງອ້າຍນ້ອງພະນັກງານທັງສອງພາກສ່ວນໃຫ້ມີຄວາມແໜ້ນແຟ້ນຫຼາຍຂຶ້ນ. ພ້ອມນັ້ນກໍເປັນການສ້າງຂະບວນການຄຳນັບຮັບຕ້ອນວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ລະຫວ່າງທີມພະນັກງານບໍລິສັດ ອິນທຣາ ຄໍໂປເຣຊັນ ຈຳກັດຜູ້ດຽວ ພົບກັບທີມຫ້ອງວ່າການລັດຖະບານ, ໂດຍໃຫ້ກຽດເຂົ້າຮ່ວມແຂ່ງຂັນ ມີທ່ານ ແສງສຸລິເດດ ວໍລະບຸດ ຫົວໜ້າພະແນກຕິດຕາມປະເມີນຜົນກົມກວດກາ ປະເມີນຜົນຫ້ອງວ່າການລັດຖະບານ ແລະ ທ່ານ ພັນທະຈິດ ອິນທິລາດ ປະທານບໍລິສັດ ອິນທຣາ ຄໍໂປເຣຊັນ ຈຳກັດຜູ້ດຽວ ພ້ອມພະນັກງານທັງສອງຝ່າຍ. ຜ່ານການແຂ່ງຂັນປາກົດວ່າບໍລິສັດ ອິນທຣາ ຄໍໂປເຣຊັນ ເປັນຝ່າຍເອົາຊະນະທີມຫ້ອງວ່າການລັດຖະບານໄປໄດ້ແບບຫວຸດຫວິດ 5 ປະຕູຕໍ່ 3. ແນວໃດກໍຕາມ, ກ່ອນຈະລົງແຂ່ງຂັນ, ທາງບໍລິສັດ ອິນທຣາ ຄໍໂປເຣຊັນ ກໍໄດ້ມອບເຄື່ອງກິລາຈຳນວນ 15 ຊຸດ ແລະ ເງິນສົດ 2 ລ້ານກີບ, ລວມມູນຄ່າກວ່າ 3 ລ້ານ 5 ແສນກີບ ໃຫ້ກັບທີມຫ້ອງວ່າການລັດຖະບານ.